ປັນນັກສຶກສາຊັ້ນແພດປີ 1. ມື້ນີ້ຈະມາສາທິດການສວຍຖ່າຍ. ກ່ອນອື່ນໝົດໃຫ້ເຮົາສຶກສາປະຫວັດຊີວິດກ່ອນ. ຄົນເຈັບຊື່ທ້າວ ກຸສອນ ສິງຫາວົງ ອາຍຸ 2 ປີ ຢູ່ບ້ານທົ່ງ ນະຄອນປາກເຊ ແຂວງຈຳປາສັກ. ແລ້ວກະປາກມື ແລ້ວກະຕໍ່ ເຮົາກຽມອຸປະກອນ ອຸປະກອນທີ່ເຮົາຊິໃຊ້ມີ ເງຍ ແລ້ວກະໂຖ ຫົວສວຍຖ່າຍ ຖົງມື ເຈວ ແລ້ວກະທິດຊູ ຄອມແປັກ ຜ້າກັນເປື້ອນ ແລ້ວກະຜ້າກັນເປື້ອນໃສ່ໃນລູກຄົນເຈັບ ແລ້ວກະນ້ຳແອນແດດ. ໃນກໍລະນີນີ້ເຮົາບໍ່ມີແລ້ວ ເຮົາເລີຍເອົາຕົວເສືອມາແທນ. ແລ້ວກະເຮົາເຂົ້າໄປທັກທາຍສະບາຍດີຄົນເຈັບກ່ອນ. ສະບາຍດີ ອ້າຍຊື່ກຸສອນ ສິງຫາວົງ ແມ່ນບໍ່? ໂດຍ ແມ່ນ. ມື້ນີ້ນ້ອງຊິມາສວຍຖ່າຍໃຫ້ເດີ. ໂດຍ. ນຳອຸປະກອນ ໃສ່ເຈວ ບີບໃສ່ຄອມແປັກ ແລ້ວກະເອົານ້ຳແອນແດດໄປອຸ່ນ ແລ້ວກະເຂົ້າໃສ່. ກຽມອຸປະກອນໄປເລີຍ. ເອົາຂຶ້ນສູງກວ່າຫົວຄົນເຈັບປະມານ 50 ຫາ 65 45 ຫາ 60 ຊັງຕີແມັດ. ແລ້ວກະໃສ່ຖົງມື ຖົງມືນະ ຖົງມືສາມາດໃສ່ຖົງມືໄດ້. ຫຼັງຈາກທີ່ເຮົາໃສ່ຊຸດມາສູ່ແລ້ວ ເຮົາເອົາຜ້າກັນເປື້ອນມາຫໍ່. ກ່ອນທີ່ເຮົາຊິເຮັດຫຍັງຕ່າງໆ ເຮົາຂໍອະນຸຍາດຄົນເຈັບກ່ອນ ແລ້ວເຮົາປິດພັດລົມ ປິດຜ້າມ່ານໃຫ້ມິດຊິດ ແລ້ວກະເປີດໄຟໃຫ້ມີແສງສະຫວ່າງພຽງພໍ ແລ້ວກະຂໍອະນຸຍາດໃສ່ເສື້ອແລ້ວກະຜ້າຫົ່ມຂຶ້ນປະມານບ່ອນທີ່ເຮົາຊິສວຍຖ່າຍ ກໍຄືຫຼາຍໂພດ ເພື່ອຄວາມເປັນສ່ວນຕົວຂອງຄົນເຈັບ. ໃຫ້ຄົນເຈັບອຽງໄປຂ້າງຊ້າຍ ໃສ່ຄອມແປັກທີ່ເຮົາໃສ່ເຈວແລ້ວ ເຮົາຂູດໃສ່ຫົວສວຍຖ່າຍ. ໃສ່ທິດຊູ ຊັບບໍລິເວນຫົວສວຍຖ່າຍ ຢູ່ປະມານ ທີ່ຢູ່ປະມານ ໃຫ້ຄົນເຈັບຄ່ອຍໆຫາຍໃຈເຂົ້າ ຫາຍໃຈອອກ. ຄ່ອຍໆ ຈົນກວ່ານ້ຳຊິເບິດ ແຕ່ວ່າຖ້າຄົນເຈັບຮູ້ສຶກວ່າປອດໄພແລ້ວ ເຮົາກໍປິດ. ໃຫ້ຄົນເຈັບນຸ່ງໄວ້. ຊັບ ແລ້ວກໍໃຊ້ທິດຊູຊັບ ຊັບ ແຕ່ວ່າ ໃຈໄປເລື້ອຍໆ ຖ້າຫາກວ່າຄົນເຈັບສາມາດຍ່າງໄປໄດ້ ກໍໃຫ້ຄົນເຈັບເຂົ້າຫ້ອງນ້ຳຕາມສະດວກເລີຍ, ແຕ່ວ່າຖ້າຄົນເຈັບຍ່າງບໍ່ໄດ້ ໃຫ້ເຮົາໃສ່ແຍງ ຄົນເຈັບຖ່າຍມາເລີຍຕາມສະດວກ. ຫຼັງຈາກຖ່າຍແລ້ວແລ້ວ ໃຫ້ເຮົາເກັບອຸປະກອນ. ໃສ່ຖົງ ຕິດໂຟມ. ຫຼັງຈາກນັ້ນແລ້ວ ເອົາຖົງມື ລ້າງມືຫ້າຂັ້ນຕອນ. ຫຼັງຈາກນັ້ນຕິດຕາມອາການຂອງຄົນເຈັບປະມານ 5 ຫາ 10 ນາທີ. ຖ້າຄົນເຈັບມີອາການດີຂຶ້ນແລ້ວ ເຮົາຂຽນບັນທຶກໄວ້ວ່າຄົນເຈັບໄດ້ສວນຖ່າຍແລ້ວ. ຈົບແລ້ວເນາະ ສຳລັບການສະຕິການສວນຖ່າຍ.